ລາວ. ບໍ່ຮູ້ນຳລາວ. ຖາມສາວກົງມີດູ ສາວກົງມີຈ້າງເຈົ້າເທົ່າໃດ? ຖາມດູ ຖາມດູ. ຈ້າງເທົ່າໃດ? 700,000. ເອົາໃຫ້ເຮົາ 100,000 ໃຫ້ພໍ່ເຮົາ 700,000. ໃຫ້ບັກຫຼ້າເທົ່າໃດກໍລູກ? 100,000. ໃຫ້ເຈົ້າ 100,000 ແລະໃຫ້ພໍ່ເຮົາ 700,000 ກໍເປັນ 800,000 ເນາະ. ເອີ ຫາງລູກນີ້ ເອົາ 100,000 ຫາງພໍ່ນີ້ເອົາ 700,000. ຂໍນຳນ້າສາວເຈົ້າບໍ່? ບໍ່ ຂໍນຳນ້າສາວເນາະ. ຫອມແກ້ມນ້າສາວໃຫ້ເບິ່ງແດ່. ເອົາ ຄັນເຈົ້າຫອມແກ້ມນ້າສາວໃຫ້ເບິ່ງນີ້ ລຸງຊິເອົາເງິນໃຫ້. ລຸງເອົາໃຫ້ເລີຍ ລຸງຈ່າຍເລີຍດຽວນີ້. ເອົາ ຫອມແມ່ ຫອມເດ້ ຫອມແກ້ມນ້າສາວເດ້. ຫອມ ຫອມແກ້ມນ້າສາວ. ເອົ້າ ຫອມແກ້ມຊື່ກໍໄດ້ເງິນ. ອ້າວ ຍັງໄດ້ເງິນ 100,000. ເອີ. ຂ້າງນີ້ເດ້ ຂ້າງນີ້ເດ້. ເອີ ຂ້າງນີ້ເດ້ ສະ ຂ້າງນີ້ເດ້ລູກ ຂ້າງນີ້ເດ້. ເອົາ ຫອມ ຫອມສອງຂ້າງເລີຍ ຫອມສອງຂ້າງເລີຍລູກຫຼ້າ ຫອມສອງຂ້າງແລ້ວ. ແລ້ວ ຫອມສອງຂ້າງນີ້ ຫອມສອງຂ້າງ. ນ້າສາວເປັນຕາແພງບໍ່? ເປັນນ້າສາວເປັນຕາແພງບໍ່? ງາມບໍ່ນ້າສາວ? ງາມ. ໃຫ້ດີແລ້ວ ອັນວ່າເອົາເຄື່ອງອັນນີ້ມາ ພີ່ນ້ອງເອີຍເນາະ ເຄື່ອງອັນວ່າແນວຢູ່ແນວກິນ ຕຽມໄວ້ໃຫ້ແຂກຄົນ ອັນວ່າມື້ອື່ນ ພີ່ນ້ອງເອີຍເນາະ. ມີແຕ່ວ່າໄປໃຫ້ເດັກນ້ອຍນະ ອ້າຍລ້າງ ແລ້ວກໍມີແຕ່ວ່າຍັງບໍ່ທັນໄດ້หั่ນລະຫວາ? ຍັງເປັນຕອນຢູ່ລະຫວາ? ຫັ້ນ ຄັນເປັນຕອນຢູ່ ເຈົ້າຊິທັນບໍ່ມື້ອື່ນ? ເຈົ້າຕ້ອງหั่ນໄວ້ມື້ນີ້. ແມ່ນແຫຼະ. ຕຽມໄວ້ມື້ນີ້ເບິດເລີຍ. ໂດຍ ຫັ້ນແຫຼະ ຫັ້ນ ໄດ້ໃສ່ຖົງນີ້ແລ້ວກໍໄປໃສ່ຕູ້ເຢັນ. ບໍ່ ໃສ່ກ່ອງໂຟມຫັ້ນ. ຫືດນະ. ໂດຍ ໃສ່ອ້າຍ ເບິ່ງດູ. ຊີ້ນໝູມັນເປັນມັນໆ ກວ່າ. ມີກະໂຕກບໍ່? ເອົາກະໂຕກມາໃສ່ຢູ່ ໄອ້ດົກ ເອົາກະໂຕກມາໃສ່ຢູ່ອ້າຍ. ເອີ ໄດ້ ໄດ້ ນັ່ງແບບນີ້ໄດ້ຢູ່ດອກອ້າຍ ໄດ້ຢູ່ ມີແຕ່ວ່າເຮົາແຍກອອກ. ຕົວນີ້ອັນງົວ ຂ້າງໃນງົວມັນເປັນມັນແຮງ. ຢາກຊື້ຕົວນີ້ຫຼາຍແຕ່ໝົດເລີຍ. ໃສ່ ຂ້າງໃນນັ້ນນະ. ລຸງເຮັດແຕ່ຫົວແລງເລີຍລຸງເນາະ. ເອີ ໂດຍ ໂດຍ ໝູນະ ຖອກດູ ໃຫ້ອ້າຍຖອກດູ. ບໍ່ພໍ ຊື້ອີກ ບໍ່ພໍ. ບໍ່ພໍແລ້ວ ຕ້ອງຊື້ແລ້ວ ຄົນຫຼາຍ. ໂອ້ ບໍ່ພໍດອກອ້າຍ. ຊື້ອີກເນາະ. ຂ້ອຍບອກຢູ່ ແຕ່ວ່າເອົາຢູ່ຮ້ານນັ້ນ ແຕ່ມັນມີຊັ້ນ ຊີ້ນໜັງບາງໆ ແບບນີ້ ເນາະ ໄດ້ແລ້ວເນາະ. ຮະ? ຢູ່ບ້ານດົງອ້າຍໄປຊື້ເອົາມາເພີ່ມອີກຈັກ 2 ໂລ ເອົາແຕ່ຊີ້ນມັນຢ່າງດຽວພໍດອກ. ນີ້ບໍ່ພໍລຸງເນາະ. ອັນນີ້ບໍ່ພໍ. ໄປແລ້ວຊື້ມາກະຫຼ່ຳປີເລີຍ. ແມ່ນ ມີແຕ່ວ່າອ້າຍໄປຊື້ມາ ຮະ? ນັ້ນໂລ 80 ຢູ່ເສຍ ອັນນັ້ນຫຼືເປົ່າ? 80 ຫຼືເປົ່າ? ນັ້ນຂ້ອຍວ່າຢາກເອົາ ເພິ່ນວ່າບໍ່ພໍແລ້ວ ຢ້ານມັນຫຼາຍແລ້ວ. ຢ້ານຫຼາຍຕົວນີ້ນີ້ ນະ. ໃສ? ອັນນີ້ບໍ່? ໂອ້ ຕົວນີ້ຕ່າງຫາກເອ ຕົວນີ້ເຮົາຕ້ອງຊື້. ເອີ ທີ່ຈິງນະ ອ້າຍດີໜ້າຈະຊື້ແຕ່ອັນນີ້ຢ່າງດຽວ. ອັນເຄື່ອງໃນງົວບໍ່ຕ້ອງຊື້ກໍໄດ້. ນັ້ນແຫຼະຂ້ອຍວ່າ ມັນກໍຢາກຊື້ ຍັງຢູ່ເດີ. ໂດຍ ຄັນວ່ານັ້ນມີແຕ່ເອົາມາ 2 ໂລ ໂລລະ 90 ບາດເນາະ ແມ່ນ ໂລລະ 90 ພັນ. 90 ພັນ ໂດຍ. ເອີ ເຮືອນທາງໃໝ່ ເອົາ ສະບາຍດີອີກເດີ ຮອບໜຶ່ງເດີ ພຽງເດີ. ໂດຍ ມີແຕ່ວ່າໄປຊື້ກະຫຼ່ຳປະມານສັກສີ່ຫົວກໍໄດ້. ສີ່ຫົວເນາະ. ໂດຍ ແລ້ວກໍຊີ້ນໝູ 2 ໂລ. ແມ່ນ ຜັກນະພໍລະ ຜັກໄດ້ລະ ຜັກນະພໍລະ. ໂດຍ ຜັກພໍລະ. ປະຢູ່ນັ້ນໃຫ້ເຂົາລ້າງຢູ່ນັ້ນ. ມີແຕ່ວ່າ ອັນນີ້ເຮົາລ້າງມາຮຽບຮ້ອຍແລ້ວ ເຮົາຕ້ອງແຍກໜັງອອກກ່ອນ. ແມ່ນ. ປາດໜັງອອກແລ້ວ ປາດໜັງອອກ ແລ້ວກໍ ຕໍ່ຕັ້ງເນາະ ໄປໃສ່ ກູຈູດຕະກີ້ ບໍ່ຈູດ ບອກຄົນເລີຍ ບອກພໍ່ແຊງເລີຍ ເອົາມາພີ້. ມີແຕ່ວ່າມາເຮັດ ຟັກຊີ້ນໝູໄວ້ມື້ນີ້ນະ. ໂດຍ ຄັນວ່າອ້າຍໄປເຮັດມື້ອື່ນນະ ອ້າຍເຮັດບໍ່ທັນດອກ. ແມ່ນ. ບໍ່ທັນ ເພາະວ່າເພິ່ນມາແຕ່ເຊົ້າແລ້ວ ເພິ່ນຍໍແຕ່ເຊົ້າ ເຮົາຕ້ອງຍໍເຂົ້າເພິ່ນເດ້ ມັນແລ້ວລະ ແມ່ນບໍ່ລະ? ຄັນວ່າເພິ່ນຍໍແລ້ວ ບັດເຮົາຍັງຊິມາແຕ່ງກິນຢູ່ ເພິ່ນຊິຖ້າ ມັນກໍບໍ່ຄື ເຮົາເປັນເຈົ້າພາບ ແມ່ນບໍ່ ລົບ? ແມ່ນ. ເຮັດຫຍັງເຮົາກໍຕ້ອງຕຽມໄວ້ກ່ອນ. ຊອຍເວັ້ນນີ້ ຊອຍໄວ້ແລ້ວ ໄອ້ດີ ເຈົ້າໄປຊື້ແລ້ວ ເຈົ້າ ບໍ່ເປັນຫຍັງນີ້ ເຮົາເອົາຖົງແບບນີ້ນະມາ ຫຼືວ່າຖົງດຳກໍໄດ້. ລົງເລີຍເຮັດກິນ. ເອົາຖົງດຳມາແລ້ວ ເຈົ້າຊື້ນ້ຳກ້ອນມາຈັກສາມຖົງນະເດີ. ເອົານ້ຳກ້ອນມາສາມຖົງນະ ເຮົາຊິແຊ່ໃສ່ກ່ອງໂຟມນະ. ແມ່ນໆ. ບໍ່ຕ້ອງໄປແຊ່ໃນຕູ້ເຢັນ. ແມ່ນ. ຄັນແຊ່ໃນຕູ້ເຢັນນະ ມັນຈາງໂພດ ມັນກາມ ກິ່ນໝູມັນອອກ. ແຊ່ໃສ່ຕູ້ເຢັນມັນອຸນຫະພູມມັນບໍ່ໄດ້ ຄືເຮົາແຊ່ນ້ຳກ້ອນ ຄືເຮົານອກນ້ຳແຂງໄວ້ນະ ມັນຊິດີກວ່າເຮົາແຊ່ຕູ້ເຢັນ. ຄັນວ່າຊີ້ນໝູນີ້ມັນ ສົມມຸດວ່າມີກິ່ນ ມັນກິ່ນເນົ່າເນາະ ມັນລາບນະ ມັນກໍບໍ່ແຊບ. ແມ່ນ. ຄົນເຮັດແຊບປານໃດກໍບໍ່ແຊບ. ນີ້ຍັງເຂົາຂາຍເບຍ ຂາຍ ໂອ້ ອັນໃດ? ຊີ້ນໝູຢ່າງ ຍ່າງເປັນຖົງ ຮ້ານໄອ້ໃໝ່ຫັ້ນ ເຈົ້າຮູ້ຈັກຮ້ານໄອ້ໃໝ່ບໍ່? ຮ້ານພີ່ນ້ອງກະຫຼຸດ ຮ້ານໃຫຍ່ໆ ຝັ່ງນັ້ນ ຮ້ານຄົນລາວຫັ້ນ. ເອີ ຮູ້ຮ້ານ ໃກ້ເຮືອນລຸງ ນັ້ນ ແມ່ນແຫຼະ. ໂຕນີ້ເພະກັບໂຕໃນກະເກກະຈາເບີກະ ມີແຕ່ວ່າໂຕນີ້ເຮົາກະອັນວ່າອັນນີ້ໂລດ. ເອີ ເອົາໄປຣິດຈາຣິດ ຣິດຊອຍແກະຈະໂຕະ ບໍ່ ໂຕນີ້ກິນຕອນແລງນີ້ກະໃຫ້ ກິນຕອນແລງນີ້ນີ້ ແມ່ຕົ້ມນີ້. ເອີ ໂຕນີ້ລະກິນມື້ອື່ນ. ມີແຕ່ວ່າຊື້ມາ ດຽວອັນນີ້ ດຽວເຮົາອັນວ່າຈັ່ງຖອກໃສ່ຖົງ ດຽວຈັ່ງເບິ່ງອີກເທື່ອໜຶ່ງກໍໄດ້. ອັນມີແຕ່ວ່າໄປຊື້ຊີ້ນໝູມາເພີ່ມຫັ້ນແຫຼະ. ໜັງມັນນະພໍລະ ໄດ້ລະ. ໜັງແບບນີ້ກໍໂອເຄລະ ໜັງແບບນີ້ນະ ໂອເຄແລ້ວ ໄດ້ລະ ໄດ້ລະ ໜັງແບບນີ້ໄດ້ລະ ໄດ້ລະ. ໜັງມັນເປັນບາງໆ ເດີມເຕີຍຢູ່ຄັກ ເຂົາເຮັດ ໜັງໂຕນັ້ນ ອັນໜັງອັນນັ້ນນະ ໜັງເຂົາເຮັດເຈົ້າໃສ່ແໜມນັ້ນນະ. ແມ່ນແຫຼະ ຄືນັ້ນແຫຼະແຊບ. ໜັງໃສ່ແໜມນະແຊບຢູ່ ແຕ່ວ່າມັນບໍ່ແຊບ ສູ້ໂຕນີ້ບໍ່ໄດ້. ໂຕນີ້ຄັກ ມັນມີມັນໆ ແດ່ ແຊບກວ່າເນາະ. ລາບນີ້ມັນຕ້ອງໜັງແບບນີ້ ມັນຈັ່ງແຊບ. ໜ້າເຮັດ ໄດ້ເຮັດກິນຕອນແລງເລີຍບໍ່ ເຄື່ອງໃນນີ້? ເຮັດກິນເຄິ່ງໜຶ່ງກໍບອກ. ບໍ່ຕ້ອງເຮັດຫຼາຍປານນັ້ນກໍໄດ້. ມີແຕ່ວ່າອັນນັ້ນກໍເຮົາເອົາໄວ້ຕົ້ມ ຕົ້ມຍໍໃສ່ກັບອັນນີ້ແຫຼະ ໃຜກິນ. ໂດຍ ໃຫ້ມັນພໍຖ້ວຍພໍນັ້ນ. ໂດຍ ຕົ້ມເອົາ ໄວ້ຕົ້ມ ໃຫ້ພີ່ນ້ອງເພິ່ນກິນ. ແບບນີ້ຫາຕົ້ມ. ໂດຍ ຕົ້ມຊູເຈົ້າກໍເຮັດກິນຊິນ້ອຍເອົາ. ເຈົ້າເຮັດກິນຕອນແລງ. ໂດຍ ກິນເຫັນບໍ່? ໂດຍ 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 ໂດຍ. ຈະມື້ນີ້ຕົ້ມໃຫ້ເຂົາກິນຕ່າງຫາກ. ບໍ່ ຄັນວ່າອັນນັ້ນນະ ເຮົາຕົ້ມບາດດຽວເລີຍກໍໄດ້. ມີແຕ່ວ່າເຮົາອັນນັ້ນ ເຮົາຊອຍເອົາ ແລ້ວກໍເຮົາຄ້າງໄວ້ ເຮົາຄ້າງໄວ້ໝໍ້ໂລດ. ເນຍເດ້ ເຮົາເລີຍ. ເອີ ໂດຍ ຊື້ຫຼາຍໂຕນີ້ ແຕ່ໝົດເລີຍ. ອັນນັ້ນມັນແມ່ນກະເພາະຫຍັງ? ກະເພາະໝູບໍ່? ກະເພາະງົວ. ກະເພາະງົວເນາະ. ໃກ້ບ່ອນໂຮມມານ້ອຍມັນເດ້ 30 ລຶກເດ້. ງົວເດ້. ງົວ ງົວບໍ່? ເອີ ແຊບຢູ່ເດ້. ກະເພາະ ໂດຍ ໃກ້ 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 30 ລຶກເດ້. ເທື່ອດຽວລະແກງໃຫ້ ເພຍ ເພຍມັນ ນ້ຳເພຍມັນ. ມີແຕ່ວ່າ ສາວກົງມີໄປໃສ? ພໍ່ແມ່ກົງມີໄປໃສ? ຈົກອັນນັ້ນຂີ້ດິນ ມາເກືອແລ້ວ. ເອີ ລ້າງໂຕຊີ້ນໝູນີ້ແຫຼະຣຽວ. ໂດຍ ມີແຕ່ວ່າໄປລ້າງຊີ້ນໝູນີ້ແຫຼະມາ. ເອີ ລ້າງຊີ້ນໝູມາແລ້ວກະຫາຂຽງມາເຮັດຊ່ອຍກັນ. ເອີ ບໍ່ແລ້ວ ຍັງຢູ່ໄປເວະຢູ່ ໄປກໍຣຽວ ໄປລ້າງໂລດນີ້ ບັດນີ້ເລີກຍັງມີວິດເນາະ. ເວົ້າໃຫ້ລາຍນ້ຳລາຍອອກທົ່ງ ຄັນວ່າເວະນີ້ມີວິດໂລດ. ໂດຍ ໄປນີ້ໃຫ້ເລືອກໄປກັບພໍ່ລ້ຽງ ໄປກັບພໍ່ບໍ່ໄກ ບໍ່ໄປພໍ່ບໍ່ໄກ ພໍ່ລ້ຽງ ແຕ່ພໍ່ລ້ຽງພາໄປພຸ້ນກໍໄປ ວ່າກັບພໍ່ບໍ່ໄກພຸ້ນກໍໄປ. ເວົ້າຫຼາຍໂພດ. ເອີ ອັນນີ້ນະ ແມ່ລ້າງບໍ່ຕ້ອງໄລ່ອອກກໍໄດ້ເດີແມ່ເດີ. ອັນນີ້ມັນເປັນເພຍມັນ. ນີ້ ອັນນີ້ນະ ລ້າງ ອັນປາດແລ້ວກໍລ້າງ. ບໍ່ປາດ ຈະປີ້ງແຊກກິນເຈົ້າ ແມ່ອັ່ງ ປີ້ງໃຫ້ກິນ. ໂດຍ ມີແຕ່ວ່າຄັນບໍ່ປີ້ງກໍຕົ້ມເອົາ ມັນຈັ່ງບໍ່ຫຍາບ. ຜັກບົວກໍຫ້ອຍໄວ້ນີ້ກ່ອນ ຜັກບົວ. ໂດຍ ກັດເອົາໄປເດ້ ຈັ່ງໃດປາດຜັກບົວນີ້. ຜັກນະ ຄັນວ່ານັ້ນກໍໄປແຊ່ໄວ້ຕູ້ເຮືອນແມ່ຕິງກິງກໍໄດ້ ຜັກ. ໂດຍ ມີແຕ່ວ່າດຽວໃຫ້ຊິອັນວ່າບອກໃຫ້ອັນສາວກົງມີມາລ້າງໃຫ້ພໍ່ໄກ່ກໍໄດ້ດອກ. ອ້າຍ ບໍ່ໄດ້ຫາຍໃສ່ກະສອບອີກບໍ່ອ້າຍ? ເຮົາຊື້ກະສອບມາໃຫ້ຢູ່ໃດ໋. ເຮົາຢາກໃຫ້ອ້າຍໃສ່ກະສອບໃຫ້ມັນເຕັມນະ ຄອງນີ້ນະ. ໂດຍ ໃສ່ກະສອບໃຫ້ນ້ອງແດ່. ຄັນວ່ານັ້ນມີແຕ່ວ່າ ໂຕນີ້ນະ ໂຕນີ້ ເຮົາຢ້ານອັນວ່າ ນ້ຳມາແລ້ວ ເຮົາຢ້ານມັນສຸໄປອີກ ອັນນີ້ນະ. ຈັ່ງໃດມັນກໍສຸໄປຢູ່ແລ້ວ ໃຫ້ມັນເຕັມເລີຍແຫຼະ. ເວລາຝົນຕົກມາ ນ້ຳມາ ໃຫ້ມັນໄຫຼຜ່ານກະສອບໄປເລີຍນະ ມັນຊິບໍ່ໂກນ. ກັບອັນທາງນີ້ນະ ອ້າຍເຮັດນະ ມາເທໃສ່ຖືກແລ້ວ ແຕ່ວ່າທາງນີ້ນະ ນ້ອງຢາກໃຫ້ມັນໃສ່ກະສອບເອົາເນາະ. ໂດຍ ໃຫ້ໃສ່ກະສອບ ມັນວ່າມາຖິ້ມໃສ່ ເວລາຄັນເປັນດິນແບບນີ້ແຫຼະ ນ້ຳໄຫຼໄປ ມັນໄຫຼຜ່ານເລີຍນະ ມັນກໍດິນສຸດິນໄປເລີຍ ແລ້ວມັນກໍຊິເປັນໂກນອີກ. ກັບໝ່ອງນີ້ແຫຼະນີ້ ໝ່ອງນີ້ ມີແຕ່ວ່ານ້ອງຢາກໃຫ້ອ້າຍອັນວ່າ ເອົາດິນໃສ່ກະສອບແລ້ວ ອ້າຍມາລຽງໃຫ້ເຮົາ ລຽງຂຶ້ນມານະ. ເວລານ້ຳໂຕນລົງໄປແລ້ວ ໃຫ້ມັນໂຕນລົງຜ່ານກະສອບໄປເລີຍ. ຄັນວ່າເປັນແບບນີ້ນະ ມັນໂຕນລົງໄປອີກ ມັນກໍເປັນເກາະໂກນອີກ ເປັນກະສອບ ອັນມັນກະຊິອັນນີ້ອີກ ມັນກະຊິບໍ່ອັນວ່າແລ້ວຫັ້ນນະ. ໂອ້ຍ ບັກຫຼ້າກິນຂະໜົມບໍ່ລູກ? ກິນບໍ່ຂະໜົມ? ໄດ້ແລ້ວ. ໂອ້ ສາວເອົາມາໃຫ້ແລ້ວບໍ່? ມີແຕ່ວ່າອັນ ຖົມທາງນີ້ແຫຼະ ບໍ່ຢາກໃຫ້ນ້ຳຜ່ານໄປພີ້ປານໃດ ໃຫ້ຖົມໃຫ້ມັນສູງໃນທາງນີ້ນະ ໄລ່ມັນສູງມາແຕ່ສ່ຳນັ້ນແຫຼະ ໄລ່ມັນສູງມາພີ້ເລີຍ ໄລ່ສູງລົງໄປພຸ້ນເລີຍ ແລ້ວກໍໝ່ອງນີ້ນະ ໃຫ້ນ້ຳມັນໂຕນອກໝ່ອງນີ້ແຫຼະ ເຮົາຊິໃຫ້ອ້າຍເອົາກະສອບມາໃສ່ລ້ຽງໃຫ້ເຮົາແດ່ ລ້ຽງກະສອບ ໃຫ້ນ້ຳລົງທາງນີ້ເນາະ ໂດຍ ໃຫ້ນ້ຳລົງທາງນີ້ເລີຍ ເພາະວ່າຄັນມັນລົງທາງນັ້ນແຫຼະ ມັນກໍຊິສຸດິນໄປເບິດອີກຫັ້ນນະເນາະ ໃຫ້ເຮັດແບບນັ້ນ ປະມານນັ້ນແຫຼະ ເຮັດອັນວ່າເຈົ້າ ອັນນີ້ໃຫ້ມັນ ໃຫ້ທາງໃຫ້ມັນສູງກວ່າທາງນີ້ແດ່ໜ້ອຍໜຶ່ງ ດິນມາແບບ ໃຫ້ນ້ຳມາແລ້ວໃຫ້ມັນລົງໄປທາງພີ້ ລົງໄປທາງນີ້ແລ້ວ ເຮົາຊິເອົາໃຫ້ອ້າຍເອົາເຮັດກະສອບລ້ຽງໃຫ້ເຮົາ ໃຫ້ມັນລົງໄປທາງນີ້ ເຈົ້າວ່າມັນຊິດີກວ່າໄດ໋ ເຮົາວ່າເນາະ ໃຫ້ມັນໄຫຼຜ່ານທາງນີ້ກ່ອນຫັ້ນນະ ແຕ່ປີໜ້າປີໃນຈັ່ງວ່າກັນອີກເທື່ອໜຶ່ງ ຕອນທາງນັ້ນນະ ແຕ່ກໍເລີຍຊິວ່າເຮັດປະມານນີ້ວ່າ ລູກ ເອົາກະສອບລ້ຽງກ່ອນ ໂດຍ ມີແຕ່ອ້າຍເອົາກະສອບລ້ຽງໃຫ້ເຮົາກ່ອນນະ ລ້ຽງມາພີ້ແຫຼະ ໃຫ້ ອັນນີ້ແຫຼະ ອ້າຍເອົາດິນທາງນັ້ນນະ ເອົາດິນທຳມະດາໃສ່ກໍໄດ້ ແຕ່ວ່າໝ່ອງທີ່ມັນໂກນໆຫັ້ນ ອ້າຍເອົາກະສອບໃສ່ໃຫ້ເຮົາ ໃຫ້ມັນເຕັມ ແລ້ວກໍອັນນີ້ເພື່ອວ່າມັນ ໃຫ້ມັນເປັນຮ່ອງໄດ້ຢູ່ຫັ້ນ ມັນຢ້ານວ່າມັນເປັນອັນນີ້ຫັ້ນນະເນາະ. ມີແຕ່ວ່າຕາມນັ້ນແຫຼະ ຂອບໃຈອ້າຍ. ປ້າ ຄືຜູ້ຫຼໍ່ແທ້ອັນນີ້ບໍ່? ບໍ່ໄດ້ຫຼໍ່ ຫຼໍ່ບໍ່ລູກ? ເຈົ້າຊື່ຫຍັງລູກຫຼ້າ? ແຫຼມ ນ້ອງແຫຼມ. ເອີ ພໍ່ເຮົາຊື່ລິວ ພໍ່ເຈົ້າຊື່ລິວ ລູກຊາຍນີ້ຊື່ແຫຼມບໍ່? ຈັກປີແລ້ວລູກຫຼ້າ? 6 6 ປີແລ້ວ. ປ້າ ມາຊ່ອຍພໍ່ອັນວ່າຕັກດິນພີ່ນ້ອງເອີຍ. ເອົາ ສະບາຍດີປ້າລຸງກ່ອນ ສະບາຍດີປ້າລຸງດູ. ສະບາຍດີ ໂດຍ ສະບາຍດີ. ອໍ ມີພີ່ນ້ອງຈັກຄົນແຫຼມເຈົ້ານະ? ບໍ່ລູກຫຼ້າ? ຍັງບໍ່ທັນຮູ້. ເອົ້າ ເຈົ້າມີພີ່ນ້ອງຈັກຄົນເຈົ້ານະ? ອັນນ້ອງເຈົ້າມີຈັກຄົນ? ນ້ອງບັກຫຼ້າຈັກຄົນ? ສາມ. ເອົາດີໆ ແມ່ ອ້າຍກອດລູກເລີຍ. ສາມບໍ່ອ້າຍ? ກອດລູກ ກອດລູກ ສາມນຳພໍ່ເຈົ້ານີ້ບໍ່ ຫຼືວ່າໄດ້ຜົວໃໝ່? ພໍ່ເຮົານະສອງຄົນ ແລະນ້ອງ ສອງຄົນກັບເຈົ້າແມ່ນບໍ່? ເອີ ແລ້ວກໍ ແລ້ວບັດນັ້ນອອກອີກຜູ້ໜຶ່ງແຫຼະ ເປັນສາມຄົນ. ເປັນລູກພໍ່ເຈົ້າບໍ່? ເປັນລູກຫັ້ນນະ ເປັນລູກພໍ່ລ້ຽງ. ພໍ່ລ້ຽງເອງ ຜົວໃໝ່ບໍ່? ລາວຜົວໃໝ່ພໍ່ ເພາະວ່າອັນນັ້ນແມ່ ເອົາ ດຽວໆ ຂໍອະນຸຍາດຖາມ ອັນວ່າແມ່ເພິ່ນນະປະກັບພໍ່ເພິ່ນໄດ໋? ປະແລ້ວ ເລີກກັນ ເລີກກັນ ຢ່າກັນນະ. ບັດນີ້ບັກຫຼ້ານີ້ຢູ່ກັບພໍ່ ອ້າຍຕອນນີ້ນີ້ຄອງໂສດບໍ່ນີ້? ໂສດບໍ່? ປໍ ລ້ຽງລູກພີ່ນ້ອງ ລາວລ້ຽງລູກຈັກຄົນນາງ? ຜູ້ໜຶ່ງ ລ້ຽງຜູ້ດຽວນີ້? ຜູ້ດຽວນີ້ ຜູ້ໜຶ່ງຢູ່ນຳແມ່. ໂດຍ ໂດຍ ດຽວລຸງຂໍອະນຸຍາດຖາມ ບັກຫຼ້າຢູ່ກັບພໍ່ສອງຄົນບໍ່ລູກ? ກັບບ່າວເພິ່ນຢູ່ເຮືອນ. ອໍ ກັບນ້າບ່າວ ບັກຫຼ້າ ແລ້ວກະພໍ່ ແລ້ວກະນ້າບ່າວ ພໍ່ເຖົ້າແມ່ເຖົ້າ. ໂອ້ ຮຽນຢູ່ ປໍໃດລູກ? ປໍ 1 ຮຽນຢູ່ ປໍ 1. ປ້າ ເວົ້າຄືຜູ້ໃຫຍ່ອີ່ຫຼີເດ້ພີ່ນ້ອງເອີຍ ເວົ້າເກັ່ງເນາະ ເປັນຕາແພງ ເປັນຕາແພງເນາະ ເອີ ເປັນຕາແພງແຮງ. ຮຽນຢູ່ ປໍ 1 ຮຽນຢູ່ບ້ານໃດລູກຫຼ້າ? ບ້ານກະດັບເຂົາທາງໃນ. ອໍ ເຈົ້າຢູ່ບ້ານກະດັບໃນບໍ່ລູກ? ບໍ່ ຢູ່ ບ້ານຢູ່ທາງນອກ. ເອີ ເຮືອນບັກຫຼ້າຫຼັງໃຫຍ່ບໍ່? ຫຼັງໃຫຍ່ບໍ່? ເຮືອນບັກຫຼ້າສ່ຳບໍ່ ເຮືອນສາວກົງມີນີ້? ເຮືອນມັນຢາກຫັກແລ້ວ. ເຮືອນເຈົ້າຢາກຫັກແລ້ວ. ເຈົ້າມາເຮັດ ອັນວ່າເອົາດິນເຂົ້າກັບພໍ່ເຈົ້ານີ້ ອັນວ່າອັນນີ້ນີ້ ສາວກົງມີຈ້າງເຈົ້າເທົ່າໃດນີ້ນະ? ບໍ່ຮູ້ນຳລາວ. ບໍ່ຮູ້ນຳລາວ. ຖາມສາວກົງມີດູ ສາວກົງມີຈ້າງເຈົ້າເທົ່າໃດ? ຖາມດູ ຖາມດູ. ຈ້າງເທົ່າໃດ? 700,000. ເອົາໃຫ້ເຮົາ 100,000 ໃຫ້ພໍ່ເຮົາ 700,000. ສະຫຼາດເນາະ ສະຫຼາດ. ໃຫ້ບັກຫຼ້າເທົ່າໃດກໍລູກ? 100,000. ໃຫ້ເຈົ້າ 100,000 ແລະໃຫ້ພໍ່ເຮົາ 700,000 ກໍເປັນ 800,000 ເນາະ. ເອີ ຫາງລູກນີ້ ຫາງລູກນີ້ເອົາ 100,000 ຫາງພໍ່ນີ້ເອົາ 700,000. ຂໍນຳນ້າສາວເຈົ້າບໍ່? ບໍ່ ຂໍນຳນ້າສາວເນາະ. ຫອມແກ້ມນ້າສາວໃຫ້ເບິ່ງແດ່. ເອົາ ຄັນເຈົ້າຫອມແກ້ມນ້າສາວໃຫ້ເບິ່ງນີ້ ລຸງຊິເອົາເງິນໃຫ້. ລຸງເອົາໃຫ້ເລີຍ ລຸງຈ່າຍເລີຍດຽວນີ້. ເອົາ ຫອມແມ່ ຫອມເດີ ຫອມແກ້ມນ້າສາວເດີ ຫອມ ຫອມແກ້ມນ້າສາວ. ເອົ້າ ຫອມແກ້ມຊື່ໆກໍໄດ້ເງິນ. ອ້າວ ຍັງໄດ້ເງິນ 100,000. ເອີ ຂ້າງນີ້ແຫຼະ ຂ້າງນີ້ແຫຼະ. ເອີ ຂ້າງນີ້ເດ້ ຂ້າງນີ້ເດ້ລູກ ຂ້າງນີ້ເດ້. ເອົາ ຫອມສອງຂ້າງເລີຍ ຫອມສອງຂ້າງເລີຍລູກຫຼ້າ ຫອມສອງຂ້າງແລ້ວ. ແລ້ວໆ ຫອມສອງຂ້າງນີ້ ຫອມສອງຂ້າງ. ນ້າສາວເປັນຕາແພງບໍ່? ເປັນນ້າສາວເປັນຕາແພງບໍ່? ງາມບໍ່ນ້າສາວ? ງາມບໍ່? ເອີ ບັກຫຼ້າຮູ້ຈັກເພິ່ນຢູ່ບໍ່ນີ້? ເຮົາບໍ່ຮູ້ຊື່. ເຈົ້າບໍ່ຮູ້ຊື່ ແຕ່ເຄີຍເຫັນເພິ່ນເນາະ? ຫຼານເຄີຍເຫັນເພິ່ນເນາະ? ເອີ ເພິ່ນຊື່ສາວກອງມີນີ້ນະ. ເຢ້ ຫອມຂ້າງດຽວນີ້ ຫອມຂ້າງດຽວນີ້ໄດ້ເທົ່າໃດນ້ອງ? ບໍ່ລະ ກອງມີ ຫອມຂ້າງດຽວນີ້ ເບິ່ງ ຫອມແລ້ວນະ ນີ້ ຫອມຂ້າງໜຶ່ງໃຫ້ 20,000 ພໍ. ຂອບໃຈກ່ອນລູກຫຼ້າ. ໂດຍ ໂອ້ຍ ພີ່ນ້ອງເອີຍ ຄັນຫອມອີກຂ້າງໜຶ່ງນີ້ໄດ້ອີກ 20 ເປັນ 40. ເອີ ເປັນ 40 ຫອມແມ່ ຄັນຢາກໄດ້ 40 ເອົາ ຫອມແມ່. ອ້າວ ຜູ້ບ່າວສ່ຳນ້ອຍ ຮະ? ອ້າວ ຖາມພໍ່ກ່ອນ. ໂອ້ ພໍ່ບໍ່ໃຫ້ຫອມເດ້ ບໍ່ໃຫ້ພໍ່ແລ້ວ ໄປຊິໃຫ້ພໍ່ຕ້ອງຫອມ. ເອີ ຄັນໃຫ້ພໍ່ຫອມກໍແລ້ວແລ້ວ ຊ່າງເວົ້າແຫຼະ ສາວກອງມີກໍຂາຍບໍ່ອອກແລ້ວເນາະນາງເນາະ. ຫົວພີ່ນ້ອງເອີຍ ບັກຫຼ້າເອີຍ ມຸມເມົາ. ໄດ້ຍິນແຕ່ສາວກອງມີເພິ່ນເວົ້າວ່າ ມື້ນັ້ນນະ ອັນສາວກອງມີຈ້າງອັນອ້າຍລາວເອົາດິນອອກຈາກເຮືອນແຫຼະ ຜູ້ນ້ອຍໆນີ້ບໍ່ເຝົ້ານະ ຜູ້ນີ້ນະບໍ່ເຝົ້າ ຮອດດຶກທ່ຽງຄືນນີ້ນະ. ບໍ່ ດຶກລາວບໍ່ໄດ້ມາເນາະ ມາກາງເວັນເນາະ. ມາກາງເວັນ. ເບິ່ງລາວເຮັດນະ ລາວວ່າ ເອີຍ ຜູ້ລະສອງເທື່ອເດີ ເຮົາເຮັດເດີ ລາວວ່າຊັ້ນນະ. ສອງເທື່ອ ເຈົ້າສອງເທື່ອ ເຮົາສອງເທື່ອ. ເກັ່ງໃດ໋. ອັນນີ້ເອື້ອຍຫຍັງອັນນີ້ນະ? ບໍ່ຮູ້. ເອົາ ບັກຫຼ້າບໍ່ຮູ້ຈັກບໍ່ຊະ? ບັກຫຼ້າເຄີຍເຫັນໜ້າເພິ່ນຢູ່ບໍ່? ເຄີຍເຫັນ ແຕ່ບັກຫຼ້າບໍ່ຮູ້ຈັກຊື່ເພິ່ນ. ຈຳໄດ້ບໍ່ ຕອນທີ່ເຮົາຫຼິ້ນສົງການວັນນັ້ນເດ້ ຈຳໄດ້ບໍ່? ອ້າວ ຫຼິ້ນບ່ອນໃດ? ອ້າວ ບ່ອນເຮືອນຕຸລາຫັ້ນເດ້ ປີກາຍເດ້. ເອີ ອັນນີ້ນະພໍ່ເອົາມາລ້ຽງເນາະນາງເນາະ. ແມ່ປະຕັ້ງແຕ່ນ້ອຍ. ແມ່ປະລາວແຕ່ຍັງນ້ອຍພຸ້ນ. ບັກຫຼ້າໄປຢ້ຽມແມ່ຢູ່ບໍ່ລູກ? ບໍ່ໄດ້ໄປ. ແມ່ເຈົ້າຢູ່ໃສ? ແມ່ເຈົ້າເອົາຜົວລະ? ເອົາໃຜ? ເອົາພໍ່ລິງ. ເອົາພໍ່ລິງ ພໍ່ລິງຢູ່ບ້ານນີ້ ບ້ານເພື່ອລິງແໝ. ເອີ ພໍ່ລິງ. ດຽວ ລະຫວ່າງພໍ່ບັກຫຼ້າກັບແມ່ບັກຫຼ້າ ຮັກໃຜຫຼາຍກວ່າກັນ? ພໍ່. ຮັກພໍ່. ພໍ່ເຈົ້ານີ້ເບິ່ງສະພາບແບບນີ້ ໝ່ອງໃດເປັນຕາແພງລາວ? ເປັນຕາແພງໝ່ອງໃດ? ຮະ? ບໍ່ ໄປ ດຽວ ບັກຫຼ້າ ໄປກັບພໍ່ບັກຫຼ້າ ໄປເບິ່ງດູ ໄປເບິ່ງດູ ໄປແທກກັນດູຫາ ໄປແທກກັນເບິ່ງດູນີ້ ເບິ່ງ ມາພີ້ ພີ່ນ້ອງເອີຍ ຊິຈັບເບິ່ງພໍ່ລູກ ມາແທກກັນເບິ່ງດູນີ້. ໃສ່ ມາຢືນຄຽງຂ້າງພໍ່ເຈົ້າເບິ່ງດູຫາ ມາຢືນຄຽງຂ້າງກັນດູນີ້. ປາ ພີ່ນ້ອງເອີຍ ດຽວມັນຢາກສະທ້ອນແສງທາງນີ້ ມັນຕ້ອງທາງນີ້ ຫັນມາທາງນີ້ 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 ໃສ່ ໂດຍ ເອົາ ສະບາຍດີອີກຮອບໜຶ່ງເດີ. ດຽວຂໍອະນຸຍາດຖາມ ອັນນີ້ໄດ້ເລີກລາກັບແມ່ບັກຫຳນີ້ແຕ່ເຫິງແລ້ວບໍ່ອ້າຍ? ດົນແລ້ວ 4 ປີ 5 ປີ. ເອີ ແຕ່ຍັງນ້ອຍນະ ແຕ່ຍັງນ້ອຍໆເລີຍ. ແມ່ນແຫຼະ. ອ້າຍລ້ຽງມານີ້ກັບພໍ່ກັບແມ່ກັບນ້ອງກັບອັນນີ້ໄປເນາະ. ແມ່ນແຫຼະ. ເອີ ໂດຍ ໂດຍ ຢູ່ນຳນະ ກໍປານົມເລີຍ ນົມ ມັນຈະຢູ່ນຳເດ້. ເພິ່ນຢາກຢູ່ນຳເຈົ້າ. ແມ່ນ ເພິ່ນເລືອກເຈົ້າ. ໂດຍ. ເອີ ແລ້ວກໍແມ່ ເຫັນແມ່ກໍໄຫ້ເລີຍນະ. ເວົ້າງ່າຍ ເຫັນແມ່ແລ້ວບໍ່ຕິດແມ່. ບໍ່. ຕິດເຈົ້າຜູ້ດຽວ. ໂດຍ ຢູ່ນຳກໍເລີຍໄດ້ລ້ຽງເອົາຊະ. ເວົ້າງ່າຍວ່າເພິ່ນເລືອກເຮົາ ແມ່ນແຫຼະ ແລ້ວກໍລ້ຽງມາຕັ້ງແຕ່ນ້ອຍເລີຍ. ແມ່ນແຫຼະ. ເປັນຜູ້ບ່າວລ້ຽງດ່ຽວເລີຍດຽວນີ້ເນາະ. ລ້ຽງ ລ້ຽງ ເອີ ເປັນຜູ້ບ່າວລູກຕິດແມ່ນບໍ່ອ້າຍ? ໂດຍ. ຕອນນີ້ນີ້ຍັງບໍ່ໄດ້ສ້າງຄອບຄົວໃໝ່? ຍັງ. ອໍ ໂດຍ ເວົ້າງ່າຍກໍຄືຕອນນີ້ອ້າຍໂສດ. ໂດຍ. ຫາເງິນລ້ຽງລູກລ້ຽງເຕົ້າໄປ. ໂດຍ. ເອີ ໂດຍ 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 ເປັນຕາແພງໜ້ອຍເນາະ ເວົ້າເກັ່ງເນາະ. ໂດຍ. ບໍ່ຢ້ານຄົນເນາະ. ບໍ່ຢ້ານ. ເອີ ແຫຼມ ຊຸດນັກຮຽນມີຈັກຊຸດລູກຫຼ້າ? ຊຸດໜຶ່ງ. ຊຸດໜຶ່ງ ໃໝ່ຫຼືເກົ່າ? ເກົ່າ. ເກົ່າແຫຼະ. ເປີດຮຽນນີ້ຊິໄປ ເປີດຮຽນນີ້ຊິໄປ ອັນວ່າຮຽນໃໝ່ນີ້ ເອົາຊຸດໃສໄປ? ຊຸດຫຍັງກໍໄດ້. ຊຸດຫຍັງກໍໄດ້ຈັ່ງໃດ? ມັນຕ້ອງຊຸດນັກຮຽນນະ ໃຫ້ເຮົາເປັນນັກຮຽນ. ບໍ່ ຍັງໄງ ບໍ່ ໂອ້ ຄັນສົມມຸດວ່າມີຄົນຊື້ຊຸດນັກຮຽນໃຫ້ ເອົາບໍ່? ຄັນສົມມຸດລະບ່າວພາໄປຊື້ນີ້ໄປ ເອົາບໍ່? ເອົາບໍ່? ໄປບໍ່? ກ້າໄປບໍ່? ກ້າໄປນຳນ້າບ່າວບໍ່? ໂອ້ຍ ເບິ່ງ ເຈົ້າເບິ່ງນ້າບ່າວກັບພໍ່ເຈົ້າແດ່ ນ້າບ່າວຫຼໍ່ກວ່າພໍ່ເຈົ້າ ນ້າບ່າວແຮ່ງໃຈດີກວ່າພໍ່ເຈົ້າແຫຼະ. ເຈົ້າສູງກວ່າພໍ່ເຮົາ. ເຈົ້າສູງກວ່າພໍ່ເຮົາ ວ່າຊັ້ນວ່າ. ບໍ່ເຮີ້ຍ ຕິດສະເໜ່ພໍ່ເຈົ້າໝ່ອງໃດ? ຕິດສະເໜ່ພໍ່ເຈົ້າໝ່ອງໃດ? ພໍ່ເຈົ້າດີໝ່ອງໃດ? ດຽວພໍ່ລຸງຖາມແດ່. ຜົມຍາວ. ໂອ້ ມັກແຕ່ຜົມຍາວນີ້. ຫຼໍ່ຕົງຜົມຍາວນີ້ເນາະ. ບໍ່ລູກ ໃຈດີບໍ່ພໍ່ເຈົ້າ ໃຈດີບໍ່? ໃຈດີບໍ່ລູກ? ໃຈດີບໍ່ລູກ? ໃຈດີເດ້. ເອົ້າ ງຶກຫົວຊື່ພີ່ນ້ອງກໍບໍ່ຮູ້ນຳນະ ໃຫ້ເວົ້າ ຕ້ອງເວົ້າ ພໍ່ເຈົ້າໃຈດີ ພໍ່ເຈົ້າເຮັດຫຍັງເປັນແດ່? ພໍ່ເຈົ້າເຮັດຫຍັງເປັນແດ່? ເຮັດຫຍັງກໍເປັນ ເຮັດຫຍັງກໍເປັນ ອາບນ້ຳໜອງກໍເປັນ ດິນກໍເປັນ ສວນດິນກໍເປັນ ອາບນ້ຳໜອງກໍເປັນ ເບິ່ງໂທລະສັບກໍເປັນ ເບິ່ງໂທລະສັບກໍເປັນ. ໂອ້ຍ ຊ່ຳເຈົ້ານີ້ກໍເບິ່ງເປັນ ອັນສັນໂທລະສັບຊື່ນັ້ນນະລູກຫຼ້າ. ລາວເວົ້າເກັ່ງກວ່າໄອ້ລ້ຽງອີກຕົວນີ້. ດຽວ ພໍ່ລຸງຢາກຖາມອັນວ່າ ອັນນີ້ເຮືອນຫຼັງຊ່ຳໃດເຮືອນເຈົ້ານະ? ຫຼັງນ້ອຍ. ຊ່ຳບໍ່ນະ ຊ່ຳບໍ່ນະ? ບໍ່ ຫຼັງທີ່ວ່າແມ່ໃຈດີ ອັນວ່າຢູ່ເຮືອນນະ ອັນມີໄຟອັນລຸກຢູ່ຂ້າງລ່າງຊ່ຳບໍ່? ໃຫຍ່ກວ່າຫັ້ນ ຫຼືວ່ານ້ອຍກວ່າຫັ້ນ? ໃຫຍ່ກວ່າຫັ້ນອີກໜ້ອຍໜຶ່ງ. ໃຫຍ່ກວ່າໜ້ອຍໜຶ່ງ. ແຕ່ບໍ່ຊ່ຳຕົວເຮືອນໃຫຍ່ຕົວນັ້ນ. ແຕ່ບໍ່ຊ່ຳເຮືອນໃຫຍ່ນີ້. ໂອ້ ແຕ່ມັນຢາກຫັກແລ້ວ. ແຕ່ມັນຢາກຫັກແລ້ວ. ພໍ່ລຸງມາເບິ່ງໄດ້ບໍ່ເຮືອນເຈົ້າ? ພໍ່ລຸງມາເບິ່ງໄດ້ບໍ່? ຕາມມາເບິ່ງໄດ້ ມາຫຼິ້ນນຳບັກຫຼ້າຢູ່ເຮືອນໄດ້ບໍ່? ໄດ້ເນາະ. ໄດ້. ໄດ້ແທ້ບໍ່? ກິນຂະໜົມ ມັກຂະໜົມຫຍັງ? ມັກຂະໜົມຫຍັງ? ຂະໜົມຫຍັງກໍເອົາ. ຂະໜົມຫຍັງກໍເອົາ ບໍ່ໄດ້ຕິເນາະ. ຂະໜົມຫວຽດ ຂະໜົມໄທ ກິນໄດ້ເບິດເນາະ ແມ່ນບໍ່? ປາ ເນາະ ອ້າຍເນາະ ເວົ້າງ່າຍກໍຄືອ້າຍລ້ຽງດ່ຽວມາຕະຫຼອດ ຕັ້ງແຕ່ເກີດມາ. ເພິ່ນອອກນົມແລ້ວກໍມາຢູ່ນຳເຈົ້າເລີຍ. ແມ່ນແຫຼະ. ໂອ້ ໂດຍ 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 ເວົ້າງ່າຍໆກໍຄືຕິດອ້າຍມາເລີຍເນາະ. ໂດຍ. ອັນນີ້ນີ້ຊື່ແທ້ໆເພິ່ນໄດ້ບໍ່? ຊື່ແຫຼມ. ໂດຍ. ຊື່ເຂົ້າໂຮງຮຽນບັກຫຼ້າ ຊື່ແນວໃດ? ຊື່ແຫຼມຄືກັນ. ຊື່ແຫຼມຄືເກົ່າ. ບໍ່ວ່າ ຊື່ຫຼິ້ນກໍຊື່ແຫຼມ ຊື່ເຂົ້າໂຮງຮຽນກໍຊື່ແຫຼມ ບໍ່? ນາມສະກຸນເດ້ ນາມສະກຸນ? ເຮົາຍັງບໍ່ທັນຮູ້. ເຮົາຍັງບໍ່ທັນຮູ້. ໝາຍຄວາມວ່າມີແຕ່ຊື່ນະ ອັນນີ້ນາມສະກຸນຍັງບໍ່ທັນໄດ້ພໍ້ນະ ນີ້ບໍ່? ຕັ້ງໃຈວ່າຊິຮຽນຮອດ ປໍໃດ? ຢາກຮອດ ປ.5. ຮອດແຕ່ ປ.5 ນະ. ບໍ່ວ່າ ຄືຊິບໍ່ຮຽນຮອດແບບວ່າ ມ.7 ອີ່ຫຍັງຊີ້ແມ່ນລູກ? ມ.7 ເຮົາບໍ່ຢາກ. ບໍ່ຢາກ. ເປັນຈັ່ງໃດຄືບໍ່ຢາກ? ຢ້ານນາຍຄູຮ້າຍ. ຢ້ານນາຍຄູຮ້າຍ. ໂອ້ຍ ສາເຫດເພິ່ນ ພີ່ນ້ອງເອີຍ ຢ້ານນາຍຄູຮ້າຍວ່າຊັ້ນວ່າ. ຈັກປີແລ້ວອ້າຍ ຂໍອະນຸຍາດຖາມ? 6 ປີ 7 ປີນີ້. 6 ປີ ຊິເລີ່ມເຂົ້າປີທີ 7 ແລ້ວເນາະ. ພີ່ນ້ອງເອີຍ ດຽວເຮົາ ນ້ອງ ຂໍອະນຸຍາດຖາມ ເຮືອນອ້າຍຫຼັງປະມານສ່ຳໃດ? ຂໍອະນຸຍາດຖາມແດ່. ກໍບໍ່ມີນະ ມັນຢູ່ເຂົ້າສວນ. ມັນຢາກຮ້າງແລ້ວ. ອໍ ອັນວ່າເຮືອນຫຼັກເປັນຫຼັກເປັນແຫຼ່ງອ້າຍເລີຍນະ ມີຢູ່ບໍ່? ບໍ່ມີ. ມາຢູ່ເຝົ້າສວນ. ມີແຕ່ດິນຫຼາຍ. ມາຢູ່ເຝົ້າສວນເຂົາເຈົ້າ. ແມ່ນ ຢູ່ເຝົ້າສວນພໍ່ແມ່. ສວນຢູ່ໝ່ອງໃດ? ສວນຢູ່ໝ່ອງໃດ? ໃກ້ເຮືອນ ໃກ້ເຮືອນຄູຂາຍໝາກແຕງໄປ ແລ້ວກະເຫັນໂຕະວົງມົນຄືຕີນລົດ ແລ້ວກະເຂົ້າໄປໃນຫັ້ນກະແມ່ນເລີຍເຮືອນເຮົາ. ໂຕະຫຍັງເກາະ? ໂຕະຫຍັງເກາະ? ໂຕະສີຂາວ. ໂຕະສີຂາວ ມັນເປັນແບບໃດ? ໂຕະລູກຫຼານ ມັນເປັນແບບໃດ? ນີ້ ມັນເປັນວົນໆ ແລ້ວກະບ່ອນໂຕະສີຂາວ ແລ້ວກະເຂົ້າບ່ອນໂຕະສີຂາວກະຮອດເລີຍ. ດຽວ ສົມມຸດວ່າລຸງຂີ່ລົດຈັກຜ່ານປຶບ ຖາມວ່າເຮືອນນ້ອງແຫຼມຢູ່ໃສ? ເພິ່ນຊິບອກໄດ້ບໍ່? ຖາມເພິ່ນຢູ່ແຖວນັ້ນເນາະ ເຮືອນນ້ອງແຫຼມຢູ່ໃສນີ້ ບອກໄດ້ເນາະ. ດຽວລຸງຊິແວະຫຼິ້ນນຳ. ມັກກິນຕຳບັກຫຸ່ງຢູ່ບໍ່? ມັນເຜັດ ເຮົາບໍ່ຢາກ. ໂອ້ ຂ້ອຍກໍເຮັດບໍ່ເຜັດແຫຼະເນາະ. ເຮົາບໍ່ມັກ. ຮະ? ເຈົ້າມັກຫຍັງ? ເຈົ້າມັກຫຍັງ? ເຝີ ເຈົ້າກິນບໍ່ເຝີ? ເຝີກິນໄດ້ບໍ່? ຕົ້ມມາມ່າ? ກິນໄດ້. ກິນຕົ້ມມາມ່າກໍໄດ້ເນາະ. ໄດ້ທຸກຢ່າງ. ພໍ່ເຈົ້າຊື່ຫຍັງເກາະ? ພໍ່ເຈົ້າຊື່ຫຍັງເກາະ? ຊື່ລິວ. ໄອ້ລິວບໍ່? ໄອ້ລິວ ລິວ ໄອ້ລິວ ບໍ່ແມ່ນຊື່ລິວ ລິວ ກະລິວ ຈະວ່າ ອໍ ເພິ່ນຊື່ ເພິ່ນເວົ້າຊື່ພໍ່ເພິ່ນຊື່ລິວ ລິວນະລູກເນາະ ແມ່ນບໍ່? ພໍ່ເຈົ້າຊື່ຫຍັງເກາະ? ຊື່ເລ ວ່າຊື່ລິວ ຊື່ລິວ. ເອົາ ອ້າຍບໍ່ ຂໍອະນຸຍາດຖາມ ແມ່ເພິ່ນເປັນລາວລຸ່ມເຮົາເລີຍບໍ່ ຫຼືວ່າລາວເທິງ? ຄົນຊົນຊາດ ຄົນຊົນຊາດ. ແມ່ນແຫຼະ. ອ້າຍເປັນຄົນ ຄົນລາວ ຄົນລາວ. ແມ່ນ. ຄົນລາວ ຜົມໄປເອົາເມຍຢູ່ຫັ້ນ. ອໍ ແລ້ວອ້າຍເປັນຄົນບ້ານໃດ? ຕະກີ້ກໍຢູ່ສະຫວັນ. ອ້າຍເປັນຄົນຕະກີ້ຢູ່ສະຫວັນ. ແມ່ນ. ພໍ່ແມ່ປາກັນແລ້ວມາຢູ່ພີ້. ພໍ່ກັບ ປະຕູແມ່ກັບຕູ້ແມ່ລາວນະ ລາວ ພໍ່ກັບແມ່ນະເປັນຄົນ ແມ່ນະເປັນຄົນຢູ່ພີ້ບໍ່ ຫຼືວ່າພໍ່ຢູ່ເປັນຄົນສະຫວັນ? ຄົນສະຫວັນ ມາແຕ່ສະຫວັນ. ມາແຕ່ ອໍ ມາແຕ່ສະຫວັນທັງເບິດເລີຍ. ແມ່ນ. ພໍ່ກັບແມ່ນີ້ ຕູ້ພໍ່ຕູ້ແມ່ລາວເປັນຄົນສະຫວັນເບິດເລີຍ. ແມ່ນ. ອ້າຍກໍເກີດຢູ່ສະຫວັນ. ແມ່ນ. ຢູ່ບ້ານໃດອ້າຍ? ຢູ່ບ້ານໃດ? ບ້ານຫົວເມືອງ. ຢູ່ເມືອງເໜືອ ຢູ່ເມືອງໃຕ້? ເມືອງໃຕ້. ໂອ້ຍ ໂດຍ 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 ໂດຍ. ແລ້ວບັດນີ້ຢູ່ຫົວເມືອງໃຕ້ແຫຼະ ຖ້າພໍ່ຖ້າແມ່ລາວຍ້າຍຂຶ້ນມາຢູ່ພີ້. ແມ່ນ. ມາຢູ່ພີ້ແລ້ວ ອ້າຍກໍຕາມເພິ່ນມາຢູ່ພີ້. ໂດຍ. ໂອ້ ໄປເອົາເມຍຢູ່ຫັ້ນ. ແລ້ວບັດທີນີ້ອ້າຍນະ ມາໃຫຍ່ຢູ່ພີ້ແລ້ວ ໄປເອົາໄດ້ເມຍຊົນຊາດ. ໂດຍ. ແລ້ວບັດທີນີ້ແຫຼະ ໄດ້ລູກຈັກຄົນ? ໄດ້ລູກສອງຄົນ. ແລ້ວແມ່ເຮົາເກີດລູກອີກຄົນໜຶ່ງ. ບັດທີນີ້ແຫຼະ ອັນນີ້ເນີ້ຍ ຄືໄດ້ລູກສອງຄົນນີ້ ຜູ້ຊາຍເບິດໄດ້ບໍ່ ຫຼືແມ່ຍິງກັບຜູ້ຊາຍ? ຜູ້ຊາຍເບິດສອງ. ຜູ້ຊາຍເບິດສອງ. ອັນນີ້ນີ້ຄົນໃຫຍ່. ຜູ້ໃຫຍ່. ຜູ້ໃຫຍ່ນະຢູ່ນຳອ້າຍ. ໂດຍ. ຜູ້ນ້ອຍນະເພິ່ນໄປຢູ່ນຳແມ່ເພິ່ນ. ຜູ້ນ້ອງນະ ຜູ້ນ້ອງເຮົານະຕີເກັ່ງ. ຜູ້ນ້ອງເຮົາຕີເກັ່ງ. ມັນເອົາກ້ອນຫີນທັບຫົວເຮົາ. ບໍ່? ໂອ້ ອັນນີ້ນີ້ເວົ້າງ່າຍໆວ່າເພິ່ນເປັນລູກຄົນລາວເຮົາເລີຍເນາະ ເວົ້າງ່າຍໆຊະ ແບບວ່າອ້າຍລາວເປັນຄົນສະຫວັນ ພີ່ນ້ອງເອີຍ ລາວກໍເລີຍສອນພາສາລາວໃຫ້ລູກຫຼາຍກວ່າ. ເພິ່ນເວົ້າຊົນຊາດເປັນບໍ່? ເປັນ. ເວົ້າດູ. ບັກຫຼ້າ ເວົ້າເປັນບໍ່ລູກ? ຮະ? ກອງມີ ກອງມີເອີຍ ມານີ້ແດ່ນາງ ມານີ້ແດ່ ມານີ້ແດ່ ມານີ້ ມາຖາມຜູ້ນ້ອຍໆນີ້ແດ່ນະ ວ່າຄືເວົ້າລາວກໍເກັ່ງ ເວົ້າອັນນີ້ກໍເກັ່ງ ເວົ້າພາສາລາວເທິງນຳເພິ່ນຢູ່ນາງ ເວົ້າພາສາລາວເທິງນຳເພິ່ນຢູ່ ຮະ ເວົ້າພາສາລາວເທິງນຳລາວຢູ່. ຮະ? ບໍ່ຮູ້. ເອົ້າ ວ່ານີ້ ເອົາ ຖາມວ່າມື້ແລງກິນເຂົ້າກັບຫຍັງ? ກໍຄ່ອຍຖາມ ມື້ແລງກິນເຂົ້າກັບຫຍັງ? ຈາເຊຍນີ້ບໍ່? ຈາເຊຍ. ໂອ້ຍ ເວົ້າແລ້ວ. ເຊຍນ້ອງ ເຊຍນ້ອງ. ເຊຍນ້ອງນີ້ຄືຫຍັງນ້ອງ? ປານ້ອງ. ອໍ ປານ້ອງ ກິນປານ້ອງບໍ່? ໂດຍ ໂດຍ ໂດຍ. ປາຫຍັງກໍໄດ້. ປາຫຍັງກໍໄດ້. ມີປາຫຍັງແດ່ ປານ້ອງລູກຫຼານນະ ບໍ່ນ້ອຍ ມີປາຫຍັງແດ່ລູກ? ຮະ? ບໍ່ຮູ້ໂຕນີ້. ອ່ະ ລາວບໍ່ຮູ້. ອ້າວ ໝາຍຄວາມວ່າເວົ້າລາວບໍ່ຄ່ອຍໄດ້ປານໃດນະ ອັນນີ້ນະ. ບໍ່ແມ່ນ. ໃນໜອງເຈົ້າມີປາຫຍັງແດ່? ປາກິນຫຍ້າແດ່ ປາດຸກ ແລ້ວກໍ ປານິນ. ປານິນແດ່. ບໍ່? ອັນນີ້ນີ້ ອັນນີ້ອີ່ຫຼ້າຮູ້ຈັກກັບເພິ່ນແຕ່ເຫິງແລ້ວບໍ່ນະ? ເຄີຍເຫັນຕະຫຼອດເນາະ. ເຄີຍເຫັນຕະຫຼອດ. ໂດຍ ໂດຍ ດຽວມື້ອື່ນ ດຽວລຸງຊິແວະຫຼິ້ນນຳມັນເດີ. ຢູ່ໝ່ອງໃດເຮືອນເຈົ້ານະ? ເຮົາຊິພາໄປເບິ່ງຢູ່ດອກ ຢ່າງໜ້ອຍ ຄັນລຸງມີເວລາພາໄປ. ດຽວລຸງອັນວ່າເຮັດກິນກ່ອນແປັບໜຶ່ງ. ດຽວບັກຫຼ້າຊິເມືອ ດຽວລຸງຊິຕາມເມືອເດີເນາະ. ຕາມມາເບິ່ງເຮືອນເຈົ້າເນາະ. ໂອເຄເນາະຫຼ້າເນາະ. ອ່ະ ສະບາຍດີປ້າລຸງແດ່ນ້ອງຫຼ້າ. ໂດຍ ເອົາ ລູກຫຼ້າ ສະບາຍດີປ້າລຸງເດີລູກເດີ. ເອົາ ສະບາຍດີ. ອ່ະ ໂອເຄ ອ້າຍ ສະບາຍດີເດີອ້າຍເດີ. ໂດຍ ໂດຍ ນ້ຳໃນອັນວ່າຫາມາໃຫ້ນະ ອ້າຍລາວກິນເດີນ້ອງເດີ. ຫາມາໃຫ້ບັກຫຼ້າກິນແດ່. ອ່ະ ລູກຕົນຊາດແດ່ ມຶງແດ່ນະ ຜູ້ນ້ອຍໆນີ້. ໂອ້ຍ ພີ່ນ້ອງເອີຍ ໄຫຼລຸໄຫຼລ່ວງຄຳເວົ້າແມ. ປາໂຕ ມີອັນນີ້ບໍ່ນາງ? ໃຫ້ໄປຫັ່ນໝູໄວ້ໃຫ້ພໍ່ລ້ຽງມື້ອື່ນແຕ່ງກິນໃຫ້ເຂົາເຈົ້າເດີ. ແຍກໜັງມັນອອກ ແຍກໜັງໝູຫັ້ນອອກ. ມີແຕ່ວ່າຄັນມີເວລາກໍຫາມາຍົກເຮືອນຊ່ອຍເດີອ້າຍເດີ ມື້ອື່ນເດີ. ໂດຍ ຫາຢູ່ນີ້ເດີ ໄດ້ ບໍ່ໄດ້ໄປຮອດເຮືອນຮອດຊານ ກໍຫາຢູ່ນີ້ເລີຍແຫຼະ. ອາດຊິຍົກເຮືອນມື້ອື່ນ ມາຊ່ອຍແຂງມືແຂງຕີນຊ່ອຍກັນແດ່ມື້ອື່ນນີ້. ຜູ້ ຖືກຕີນເດ້ເຮີ້ຍ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະພໍດີວ່າມາຕາມຫາສາວກອງມີ ບັດມາພໍ້ຜູ້ບ່າວສ່ຳນ້ອຍ ເດັກນ້ອຍອັດສະລິຍະ ພີ່ນ້ອງເອີຍ ເວົ້າປານນ້ຳໄຫຼ ພີ່ນ້ອງ. ປ້າ ຄຳປາກຄຳເວົ້າ ພີ່ນ້ອງເນາະ. ຄິດເຫັນຕັ້ງແຕ່ອັນນີ້ ນ້ອງໄຊຕັ້ງແຕ່ແລກໆ ພີ່ນ້ອງເອີຍ ເວົ້າເກັ່ງຊິເລີຍ ສະຊານຂະໜາດເລີຍ. ເອົາເນາະ ເພິ່ນວ່າຝາກບັກຫຼ້າເພິ່ນແດ່ ນ້ອງແຫຼມ ພີ່ນ້ອງເອີຍ ອັນ ຢູ່ກັບພໍ່ສອງຄົນ ວ່າຊັ້ນວ່າ. ອ່ະ ມີແຕ່ວ່າຂອບຄຸນ ຂອບຄຸນຫຼາຍໆເນາະ. ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີ ພີ່ນ້ອງເດີ. ບາຍບາຍ ສະບາຍດີ.